ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ມື້ນີ້ຊິມາຕອບຄອມເມັນອ້າຍເພິ່ນເນາະ. ອ້າຍເພິ່ນຖາມມາວ່າ ຄ່າແຮງຖືກ ຄ່າຄອງຊີບແພງ ຊາວບ້ານຢູ່ຍັງໄງເນາະ. ກໍຄືເພິ່ນຖາມວ່າຢູ່ປະເທດລາວເນາະ ພໍ່ແມ່ພີ່ນ້ອງ ຄ່າແຮງນີ້ຖືກ ຄ່າຄອງຊີບແພງນີ້ ປະຊາຊົນນະຢູ່ກິນແນວໃດເນາະ. ບ່າວພອນຊິຕອບວ່າ ກະຢູ່ກິນຕາມມີຕາມເກີດເນາະ ພໍ່ແມ່ພີ່ນ້ອງ ເພາະວ່າຊາວບ້ານທົ່ວໄປກະເຮັດໄຮ່ເຮັດສວນເນາະ ກະກິນໜໍ່ໄມ້ໜໍ່ຕອກເນາະ ກິນອົດໆຢາກໆເນາະ ມີສ່ຳໃດກະກິນສ່ຳນັ້ນ. ຖ້າຜູ້ໃດຂະຫຍັນແດ່ ປູກຜັກປູກຫຍ້າ ກະມີໃຫ້ກິນ ກະຄືໜຶ້ງຜັກໜຶ້ງຫຍ້າ ເອົາມາຕົ້ມມາແກງກິນເນາະ ພໍ່ແມ່ພີ່ນ້ອງ. ແລ້ວກະຫາໜໍ່ມົງໜໍ່ໄມ້ ແລ້ວກະອາໄສອາຫານຫຼັກກະຄືເປັດໄກ່ທີ່ລ້ຽງໄວ້ເນາະທຸກຄົນ. ກະຄືແບບວ່າຖ້າຜູ້ໃດລ້ຽງເປັດລ້ຽງໄກ່ຕາມໄຮ່ຕາມນາເນາະ ພໍ່ແມ່ພີ່ນ້ອງ ກະຄືອົດຫິວອີ່ຫຼີ ກະຄືເອົາເປັດເອົາໄກ່ນະມາຂ້າ ມາຕົ້ມມາແກງກິນ ແລ້ວກະຖ້າມີເງິນແດ່ກະໄປຊື້ປາກະປ໋ອກປາກະປ໋ອງ ຫຼືວ່າປີ້ງກົງປີ້ງໄກ່ນັ້ນແຫຼະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ມີແບບໃດກະກິນສ່ຳນັ້ນ. ນີ້ກະຄືຊີວິດຢູ່ບ້ານບ່າວພອນເນາະ. ຖ້າຜູ້ໃດມີໜອງປາ ກະເອົາປາມາລ້ຽງ ມາລ້ຽງໄວ້ ເວລາເຮົາສຸກເສີນ ບໍ່ມີຫຍັງກິນ ເຮົາກະສາມາດໄປຕົກເອົາປາໃນໜອງມາກິນໄດ້ເນາະ ພໍ່ແມ່ພີ່ນ້ອງ. ມັນຍາກເດ້ ພໍ່ແມ່ພີ່ນ້ອງເອີຍ ການໃຊ້ຊີວິດຢູ່ບ້ານນີ້ ຊຶ່ງວ່າປັດຈຸບັນນີ້ກະທຳມະຊາດມັນບໍ່ຄືແຕ່ກ່ອນເນາະ ແຕ່ວ່າຍ້ອນໄປ 10 ປີຄືນຫຼັງນະ ຂອງກິນຫຼາຍ ພໍ່ແມ່ພີ່ນ້ອງເອີຍ. ທຸກວັນນີ້ເຈົ້າຊິໄປເກັບກົບເກັບຂຽດ ໄປຫາກົບຫາປາຄືແຕ່ກ່ອນ ມັນກະບໍ່ຄ່ອຍມີແລ້ວໃດ໋. ນີ້ ຖ້າຄືຊ່ວງນີ້ເນາະ ເດືອນ 6 ເດືອນ 7 ນີ້ ຝົນຕົກໃໝ່ເນາະ ພໍ່ແມ່ພີ່ນ້ອງ ຊ່ວງນີ້ຄົນລາວນີ້ຊິມີຂອງຢູ່ຂອງກິນແດ່. ເປັນຫຍັງຈຶ່ງມີຂອງຢູ່ຂອງກິນຊ່ວງເດືອນ 6 ເດືອນ 7 ເນາະ? ເພາະວ່າຊ່ວງນີ້ມັນເປັນຊ່ວງລະດູຝົນ ພໍ່ແມ່ພີ່ນ້ອງ ໜໍ່ໄມ້ກະອອກຫຼາຍ ແລ້ວກະມີເຫັດເນາະ ມີເຫັດມີຫອຍ. ຊ່ວງນີ້ກະທຳມະຊາດກະຊິແບບຟື້ນໂຕນິດໜຶ່ງເນາະທຸກຄົນ ກະຊິມີຢູ່ມີກິນແດ່ຊ່ວງນີ້. ຖ້າເປັນຍາມແລ້ງເດ້ ຍາມແລ້ງກະຫາຊື້ກິນເດ້ ພໍ່ແມ່ພີ່ນ້ອງເອີຍ. ປາໂຕໜຶ່ງນີ້ ໂຕນ້ອຍໆ ທຸກຄົນ ປາດຸກ ໂຕສ່ຳສອງນິ້ວນີ້ ເຂົາຂາຍຖົງໜຶ່ງນີ້ ຖົງລະ 100 ຫ້າໂຕ 100 ພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍ. ຢູ່ບ້ານບ່າວພອນນະ ແພງແທ້ໃດ໋. ປາດຸກໂຕນ້ອຍໆ ສ່ຳຫົວຂວດນີ້ ຫ້າໂຕນີ້ 100 ພໍ່ແມ່ພີ່ນ້ອງ. ແຕ່ກະມີຄົນມາຂາຍ ບາງທີກະຜູ້ໃດຂະຫຍັນແດ່ກະເຂົ້າໄປຫາໜໍ່ໄມ້ໜໍ່ຕອກມາຂາຍ ພໍ່ແມ່ພີ່ນ້ອງເອີຍ. ມັນກະກິນໄປແບບຊັ້ນແຫຼະ ຢູ່ບ້ານບ່າວພອນເນາະ ເຮັດໄດ້ຊັ້ນເນາະ. ຖ້າຜູ້ໃດມີເງິນມີທອງແດ່ກະຊິສະດວກສະບາຍເນາະ ເພາະວ່າເຮົາຊື້ກິນໄດ້ ຫຼືວ່າຜູ້ໃດນີ້ມີລູກມີເຕົ້າມາເຮັດງານຢູ່ໄທນີ້ ຄືກຳລັງ ແລະກະປັດໄຈສຳຄັນທີ່ເຮັດໃຫ້ຄົນລາວນີ້ມີຢູ່ມີກິນ ກະຄືຜູ້ໃດມີລູກ ມີຄົນທີ່ມາຫາເງິນຢູ່ໄທເນາະ ໄດ້ເງິນເດືອນຫຼາຍ ຫຼືວ່າຮູ້ຈັກເກັບຮູ້ຈັກກຳ ມີເງິນມີທອງເນາະ ຝາກໃຫ້ພໍ່ໃຫ້ແມ່ກະສະບາຍໄປແດ່ຈັກໜ້ອຍໜຶ່ງ ເພາະວ່າພໍ່ແມ່ກະຊິມີແຮງກະເຕີມເນາະ ຄືແບບວ່າມີຄົນຊັບພອດເນາະ. ເພາະວ່າເງິນຢູ່ໄທນີ້ ເງິນເດືອນເດືອນໜຶ່ງ ຖ້າຜູ້ໃດມາເຮັດງານເດືອນລະ 10,000 ກວ່າບາດເນາະທຸກຄົນ. ຖ້າຜູ້ໃດຮູ້ຈັກເກັບກະເກັບໄວ້ 4,000 ເນາະ ຝາກໃຫ້ແມ່ກະ 6-7,000 ກະ ໂອ້ຍ ກຸ້ມເດືອນສະບາຍທຸກຄົນ ຖ້າຢູ່ດີມີແຮງນະ ສະບາຍຢູ່ບ້ານນີ້. ແຕ່ກະຄືເວົ້າລະ ການໃຊ້ຈ່າຍມັນກະຫຼາຍເນາະ. ທຸກວັນນີ້ກະຢູ່ລາວນີ້ ເງິນໄທນີ້ເປັນລາຄາ ແຕ່ວ່າ ຄ່າກິນຄ່າໃຊ້ນີ້ແພງເນາະ, ບໍ່ວ່າເຮົາຊິໄປຊື້ຫຍັງມັນກໍແພງ ພໍ່ແມ່ພີ່ນ້ອງ. ຊື້ຜັກຊື້ຫຍ້າຍາມລົງຍາມແລ້ງນີ້ແພງແຮງເດ້ ພໍ່ແມ່ພີ່ນ້ອງເອີຍ. ຜັກຖົງໜຶ່ງກໍ 4 5 6 70 ພັນກີບນະເນາະ. 1,000 ກໍປະມານ 600,000 ກວ່າກີບເນາະ. ແຕ່ວ່າຖ້າເຮົາໄປຊື້ໝູຊື້ໄກ່ກໍ ໝູໂລໜຶ່ງກໍ 200-300 ພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ຢູ່ລາວເນາະ ມັນແພງເດ້. ນັ້ນແຫຼະ ບ່າວພອນຈຶ່ງເວົ້ານະ ມັນຄ່ອນຂ້າງລຳບາກ ພໍ່ແມ່ພີ່ນ້ອງ. ຖ້າຜູ້ໃດມີທຸລະກິດເນາະ ຫາເງິນຫາທອງ ມີທຸລະກິດຂອງຕົວເອງ ກໍຊິສະດວກສະບາຍເນາະ. ຖ້າຜູ້ໃດບໍ່ມີ ກໍອາໄສລູກເຕົ້າຢູ່ໄທນີ້ແຫຼະ ຝາກຍື່ນໃຫ້ເນາະ. ຊື້ກະປ໋ອງ ກະປ໋ອງກະປາ ມາມ່າ ປາກະປ໋ອງເນາະ ມາໄວ້ກິນເນາະ. ຫຼືວ່າເວລາໄປໄຮ່ໄປນາກໍຊື້ໄປໄວ້ຢູ່ໄວ້ກິນເນາະ. ແຕ່ຄົນລາວສ່ວນຫຼາຍນີ້ຊິ ຖ້າບໍ່ມີອີ່ຫຼີກໍມີແຕ່ແກງໜໍ່ໄມ້ແຫຼະທຸກຄົນເອີຍ. ຄືບ່າວພອນເວົ້າແຫຼະ ໜໍ່ໄມ້ກໍເຊາະຈົນກໍຊິລົງລະ ບາງກໍກໍຈົນຕາຍເນາະ. ເຮັດໃດຊະເນາະ ມັນບໍ່ມີແນວກິນ ທຳມະຊາດສົມບູນ ກົບຂຽດປູປາມັນກໍບໍ່ມີຄືແຕ່ກີ້ເນາະ. ກໍມີແຕ່ກິນແກງໜໍ່ໄມ້ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຖ້າຢູ່ຕາມລິມແມ່ນ້ຳໃຫຍ່ໆ ແລ້ວກະປູປາກະພໍມີກິນແດ່ເນາະ. ນີ້ແຫຼະ ບາງຄົນຄືເວົ້າແຫຼະ ຄົນໄທບາງຄົນເພິ່ນກໍບໍ່ຮູ້ເນາະວ່າ ຄ່າແຮງຖືກ ກິນຢູ່ແບບໃດ ກໍກິນຕາມມີຕາມເກີດ ພໍ່ແມ່ພີ່ນ້ອງ. ກິນຜັກກິນຫຍ້າ ຈ້ຳແຈ່ວໝາກພິກ ກິນໄປຊັ້ນແຫຼະ. ຫຼືບໍ່ກໍໄປຊື້ໄຂ່ຊື້ຫຍັງມາຈຽວກິນ ລະຟອງລະໃດກໍອີ່ມໄປແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືວ່າ ຖ້າຜູ້ໃດຂະຫຍັນນະ ຕ້ອງລ້ຽງໄກ່ ລ້ຽງປາ ລ້ຽງຫຍັງໄວ້ຫຼາຍໆ ພໍ່ແມ່ພີ່ນ້ອງເອີຍ. ໂຕນີ້ນີ້ຄືສຳຄັນເລີຍ ໄກ່ ເປັດ ຕ້ອງລ້ຽງໄວ້ເປັນ 20 30 40 50 ໂຕ ເພາະວ່າຍາມເຮົາບໍ່ມີຂອງກິນອີ່ຫຼີຫຼໍ ມັນຊ່ວຍໄດ້ເນາະ. ຢູ່ບ້ານບ່າວພອນກໍສ່ວນມາກເຂົາຊິລ້ຽງໄກ່ໄວ້ຂ້າກິນເອງຫັ້ນແຫຼະ ພໍ່ແມ່ພີ່ນ້ອງ. ຍາມມີເຮັດວຽກມາເມື່ອຍໆ ບໍ່ມີຂອງກິນກໍອາໄສໂຕນີ້ແຫຼະເນາະ. ເພາະວ່າຂອງກິນຕາມທຳມະຊາດມັນກະບໍ່ຄ່ອຍມີແລ້ວເດ້. ນັ້ນແຫຼະ ບ່າວພອນຈຶ່ງມາເຫັນປະເທດໄທ ໂອ້ ເນາະ ຖ້າແບບຜູ້ໃດບໍ່ຂີ້ຄ້ານເນາະ ຫຼືວ່າຂະຫຍັນແດ່ຈັກໜ້ອຍກໍສະບາຍເນາະທຸກຄົນ. ເງິນ 100 ກໍປະຢັດກິນໝູປີ້ງໄມ້ລະ 10 ບາດ ເຂົ້າໜຽວຫໍ່ລະ 10 ບາດເນາະ. ດີແທ້ໃດ໋ ຖ້າຮູ້ຈັກປະຢັດ. ແຕ່ຄົນຢູ່ບ້ານນີ້ກະສ່ວນມາກກະເຮັດເຮືອນ ມີແຕ່ເຮືອນງາມໆແຫຼະທຸກຄົນ. ທຸກວັນນີ້ກະເພາະວ່າເງິນສົ່ງຈາກໄທນີ້ແຫຼະເນາະ. ຖ້າຜູ້ໃດມີເຮືອນງາມໆນະ ແມ່ນໂລດ ມີລູກມີເຕົ້າເຮັດງານຢູ່ໄທເນາະ. ແຕ່ກໍບໍ່ວ່າ ບໍ່ໄດ້ເໝົາລວມແບບຄົນທີ່ເຂົາລວຍດອກເນາະ. ຄົນທີ່ເຂົາລວຍແບບມີທຸລະກິດຢູ່ລາວກໍອາດຈະມີ ກໍສ່ວນໜ້ອຍເນາະ ພໍ່ແມ່ພີ່ນ້ອງ. ແຕ່ປະຊາຊົນທົ່ວໄປຄືບ່າວພອນ ຫຼືວ່າຄົນທົ່ວໄປກໍດີ້ນລົນມາຫາງານຢູ່ໄທນີ້ແຫຼະ ເພື່ອມາສ້າງບ້ານສ້າງເຮືອນເນາະ. ພໍໄດ້ໃຫ້ພໍ່ໃຫ້ແມ່ກິນຢູ່ເນາະທຸກຄົນ ພໍໄດ້ບໍ່ອົດບໍ່ຫິວ. ນັ້ນແຫຼະ ບ່າວພອນກໍມາຕອບເມັ້ນເພິ່ນວ່າ ວ່າຄ່າແຮງຖືກເນາະ ກິນຢູ່ແນວໃດ ກໍຄືບ່າວພອນເວົ້າມາແຫຼະ. ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຂອບອົກຂອບໃຈ ຜູ້ໃດເຂົ້າມາກໍຝາກກົດໄລກົດແຊເປັນກຳລັງໃຈໃຫ້ບ່າວພອນ. ຖ້າມີຫຍັງຖາມມາ ຫຼືວ່າບ່າວພອນຕອບໄດ້ ບ່າວພອນກໍຊິຕອບເນາະ ພໍ່ແມ່ພີ່ນ້ອງ.